ທີ່ເຮົາ ສະມາຊິກເກົ່າເຮົາແບບຄາວຽກຫຼາຍ ກໍເລີຍໄດ້ຮັບສະມາຊິກໃໝ່ເຂົ້າມາ ແລ້ວຈີວ່າໄດ້ເຂົ້າມາເທສສຽງ ແລ້ວກໍສຽງກໍໄດ້ ກໍຖືວ່າໂອເຄຢູ່ໄລຍະນີ້. ເຈົ້າ ແລະອີກດົນປານໃດບໍ່ຊິເປີດໂຕກັບປິດສະໜາຄົບຮອບທີສາມ ໜຸ່ມເຕັມໂຕຈັ່ງຊີ້? ຄິດວ່າຖ້າເບິ່ງ MV ໂຕທີສອງ ເພງທີສອງຂອງເຮົາກຳລັງຈະປ່ອຍ. ແມ່ນບໍ່? ຊື່ເພງຫຍັງ? ບໍ່ມີເຈົ້າກໍຢູ່ໄດ້. ບໍ່ມີເຈົ້າກະຢູ່ໄດ້. ເອົາມາເວົ້າເຖິງເພງທີ່ກຳລັງຈະປ່ອຍເນາະ ແມ່ນແລ້ວເນາະ ໃນໄວໆນີ້ ຊື່ເພງຫຍັງ? ບໍ່ມີເຈົ້າກໍຢູ່ໄດ້. ບໍ່ມີເຈົ້າກໍຢູ່ໄດ້. ເພງນີ້ໃຜແຕ່ງ? ສຳລັບເພງນີ້ແມ່ນກາຍ ບີໂລ ເພິ່ນແຕ່ງໃຫ້. ກ່ອນຈະໄປເບິ່ງສຽງເພງ ຫຼືວ່າພາບເຕັມໆນັ້ນເນາະ ເອົາສຽງສົດໆເດີ. ດຽວຈະຮ້ອງໃຫ້ຟັງໜ້ອຍໜຶ່ງ ໜ້ອຍໜຶ່ງ ໜ້ອຍໜຶ່ງ. ກຽມພ້ອມ ໜຶ່ງ ສອງ ສາມ. ໃນວັນນີ້ບໍ່ມີເຈົ້າ ຢູ່ໄດ້ຍັງຫາຍໃຈ ບໍ່ຄິດຈະກັບໄປ ໃນຕອນນີ້ສະບາຍດີ. ເລື່ອງເກົ່າທີ່ມີຢ່າເວົ້າເລີຍ ເມື່ອເຈົ້າບໍ່ເຄີຍມາສົນໃຈ ເກັບຄວາມຮູ້ສຶກດີໆເອົາໄວ້ ໄປໃຫ້ຄົນອື່ນດີກວ່າ. ໜ້ອຍໜຶ່ງກໍແລ້ວກັນເນາະ. ເນາະ ຄືໄດ້ຍິນມາວ່າເປັນຄ້າຍໃໝ່ທີ່ວ່າສັງກັດຢູ່ນີ້ ຢາກຮູ້ວ່າຄ້າຍໃດ? ຄ້າຍ Easy Entertainment. ອໍ ໃນຄ້າຍນີ້ມີສິລະປິນໃຜແດ່? ຄ້າຍນີ້ກໍມີສັງກັດຢູ່ ບີຮີໂຣ ໂມນິຟາຍ ໂອ້ ມີນ້ອງໃໝ່ອີກຫຼາຍໆວົງຢູ່. ຖືວ່າເລື່ອງຂອງການຮ່ວມງານຂອງທັງສອງຄົນນີ້ເປັນຈັ່ງໃດແດ່ໂຕ? ກໍຖືວ່າທັງເປັນເວລາເນາະ ແລ້ວກໍ ເຈົ້າ ເປັນຄວາມສາມາດກໍຢູ່ໃນລະດັບໃກ້ໆກັນ ຄືບໍ່ເກັ່ງນຳກັນ. ພວກເຮົາເປັນນັກຮ້ອງທີ່ວ່າບໍ່ເຄີຍຮຽນມາກ່ອນເນາະ ເປັນທີ່ວ່າໃຈມັກ ແລ້ວກໍທີ່ວ່າເປັນການຮ້ອງທີ່ແບບວ່າຮຽນດ້ວຍຕົວເອງ. ໂອ້ ເປັນພອນສະແຫວງ. ເອົາ ເພງນີ້ຖືວ່າເຫັນ MV ແລ້ວເນາະ ຖືວ່າອ້າຍຕູ້ມີພລິກບົດບາດກັນແມ່ນບໍ່? ແນ່ ນຶກວ່າຈະເປັນພະເອກແທນແມ່ນບໍ່? ສຳລັບເພງຄົນຖືກຖິ້ມນີ້ ເຈົ້າ ກໍເປັນອີກເພງໜຶ່ງທີ່ແບບຢາກໃຫ້ມິວສິກອອກມາແບບນີ້ເນາະ ກໍຄືວ່າເປັນແບບທີ່ຄົນເຫັນແລ້ວກໍຄືເຈັບ ເຈັບຫຼາຍໆ ແຕ່ວ່າບາງຄົນອາດຈະບໍ່ເຂົ້າໃຈ ອີ່ຫຍັງຄືໃສ່ອາລົມຫຼາຍແທ້ສຳລັບເພງນີ້ເນາະ. ຖ້າຜູ້ໃດຢາກຖາມທ່ານຜູ້ຊົມຫຼາຍກວ່າວ່າ ເຄີຍບໍ່? ເຄີຍມີຄົນທີ່ເຮົາຮັກທີ່ສຸດ ແລ້ວກັບມາຖິ້ມເຮົາໂດຍທີ່ບໍ່ບອກເຮົາມາກ່ອນ ເຄີຍບໍ່? ນີ້ ຄົມອີກແລ້ວ ຄົມອີກແລ້ວ. ສົງໄສເຈີກັບຊີວິດຈິງແລ້ວມາແຕ່ງ. ແມ່ນ. ເຈົ້າ ແລ້ວເລື່ອງການເປັນພະເອກ MV ຊີ້ເດ ອ້າຍຕູ້ເຄີຍຜ່ານຫຍັງມາກ່ອນບໍ່? ຄືຕົວຢ່າງເຄີຍເປັນພະເອກ MV ໃຫ້ຄົນອື່ນມາກ່ອນ? ສຳລັບມິວສິກເນາະ ເຈົ້າ ກໍເຄີຍຖ່າຍມາ ເພງຮັກແຟນເກົ່າບໍ່ເທົ່າແຟນໃໝ່ຂອງວຽງເນາະ ແລ້ວກໍເພງທີສອງມາກໍເປັນ MV ໃຫ້ກັບກາຍ ບີຮີໂຣ ນະຄອນນ້ຳເນົາ. ໂອ້ ຖືວ່າຜ່ານມາສອງເພງແລ້ວ ຕອນນີ້ເປັນເພງທີສາມ. ແມ່ນແລ້ວ. ອັນນີ້ເດ ນີ້ເດ ເຄີຍແບບສະແດງມິວສິກຂອງເຮົາ? ຍັງບໍ່ເຄີຍ. ຍັງບໍ່ເຄີຍ. ອີກດົນປານໃດເນາະ ຈຶ່ງຄ່ອຍອັລບັ້ມເຕັມຂອງວົງພວກເຮົານີ້ຈະໄດ້ອອກ? ຕາມອັລບັ້ມແມ່ນພວກເຮົາຄາດຫວັງກັນວ່າປະມານເດືອນ 9 ຫຼືເດືອນ 10 ເຮົາຈະປ່ອຍ. ໄດ້ຕິດຕາມຢ່າງແນ່ນອນເນາະ. ເຈົ້າ ເລື່ອງສ່ວນຕົວໜ້ອຍ. ເອົາເລື່ອງສ່ວນຕົວແດ່ ເພື່ອຈັ່ງຊິໄດ້ເວົ້ານຳໝູ່ແດ່. ເຈົ້າ ເຮົາເປັນຄົນຢູ່ແຂວງໃດ? ນະຄອນຫຼວງວຽງຈັນ. ນະຄອນຫຼວງບໍ່? ນະຄອນຫຼວງເລີຍ. ສຳລັບຕູ້ເນາະ ເປັນເກີດຢູ່ນະຄອນຫຼວງ ແຕ່ໄປໃຫຍ່ຢູ່ຊຽງຂວາງ ມາຈົນໃຫຍ່ ແລ້ວກໍຈຶ່ງກັບມາ. ກາຍເປັນໜຸ່ມຊຽງຂວາງເລີຍ. ຂາວເນາະ ໄປຢູ່ພຸ້ນກໍຂາວ. ອ້າຍນ້ອຍຊິໄປຈັກທິດສອງທິດ. ອ້າຍນ້ອຍແຫຼະລະມົກຢູ່ແຕ່ສາລະວັນ ເຊຍຜາບອກແລ້ວ. ບ້ານອ້າຍເຫັນວ່າຢູ່ໃຕ້ຫັ້ນເຢັນເດີ ຄົນຂາວກໍຫຼາຍອີກ. ແນ່ ແລ້ວເປັນນອກຈາກອ້າຍນ້ອຍແລ້ວ ເຂົາເຈົ້າຂາວໝົດແມ່ນບໍ່? ແມ່ນລະ. ຖາມຕໍ່ ປັດຈຸບັນນີ້ເດ ຍັງຮ່ຳຍັງຮຽນກັນຢູ່ບໍ່ ຫຼືວ່າຈັ່ງໃດນີ້? ຍັງຮຽນຢູ່. ຮຽນຢູ່ໃສ? ມະຫາວິທະຍາໄລແຫ່ງຊາດດົງໂດກ. ປີໃດລະ? ປີໜຶ່ງ. ປີໜຶ່ງບໍ່? ໂດຍ. ຈັກປີລະນີ້? 18 ປີ. ສຳລັບຕູ້ແມ່ນກໍຍັງສຶກສາຢູ່ເນາະ ເຈົ້າ ແຕ່ວ່າເປັນສຶກສາເພີ່ມເຕີມຊື່ໆ ແຕ່ວ່າຕູ້ເຮັດວຽກມາໄດ້ດົນແລ້ວ. ຖາມອີກຄຳຖາມໜຶ່ງເນາະ ນຸດຖາ ມາເຖິງຈຸດນີ້ກໍຖືວ່າສົມຄວນແລ້ວເນາະ ໄດ້ເປັນນັກຮ້ອງກັນແລ້ວ ຖືວ່າເພງທີ່ວ່າ ມີເພງໜຶ່ງທີ່ວ່າໄປລົງເວທີມາມັກຫຼາຍເພງເພິ່ນ. ບັດນີ້ຢາກຮູ້ວ່ານອກຈາກເປັນນັກຮ້ອງແລ້ວ ຄິດຍັງຢາກເຮັດອີ່ຫຍັງເພີ່ມເຕີມກ່ຽວກັບວົງການບັນເທີງອີກ? ຕາມຄວາມຄິດເນາະ ແຕ່ບໍ່ຮູ້ວ່າຊິເປັນໄປໄດ້ບໍ່ ກໍຢາກເປັນພິທີກອນຄືແບບອ້າຍນ້ອຍ ແລ້ວກະ ເຊຍ ເດືອດຮ້ອນແລ້ວກູ ເຈົ້າ ເດືອດຮ້ອນແລ້ວເຮົາ ແຕ່ຕ້ອງໜ້າຕາດີກວ່າອ້າຍນ້ອຍໜ້ອຍ. ເປັນພິທີກອນບໍ່? ຖ້າສົມມຸດເປັນພິທີກອນ ຈະເປັນລາຍການປະເພດໃດ? ເພງລູກທຸ່ງ ເພງສະຕິງ ເພງສາກົນ? ອ້າຍວ່າໂຕຕ້ອງແບບລາຍການແບບສາລະນະ ຮູ້ວ່ານ້ອງຈະຊິໄປເປັນເລີຍ ແບບລາຍການເພງນີ້ບໍ່ຄັກດອກ. ເປັນເພງສະຕິງດີກວ່າ. ແນ່ ເປັນໃດກໍໄດ້ກ່ຽວມາຄືເກົ່າເລີຍເນາະ. ອ້າຍນ້ອຍ ຄວາມຮູ້ສຶກນັ້ນຫາເຄີຍເປັນມາກ່ອນ ຈື່ໄດ້ບໍ່? ບັດນີ້ອ້າຍຕູ້ເດ? ຖ້າມີໂອກາດກໍຢາກສະແດງເປັນຮູບເງົາ. ຕອບ ບຸກຄະລິກຕູ້ເປັນຄົນແບບງຽບໆເນາະ ຕາມເບິ່ງຕາມສຸພາບ ສຸພາບ ອັນນີ້ຄືການສຸພາບເນາະ ຖ້າຈະພິກບຸກຄະລິກເນາະ ເປັນແບບກົວນໆ ແບບຂີ້ດື້ຂີ້ດື້ຊີ້ ເຮັດໄດ້ບໍ່? ໜ້າຈະໄດ້ເນາະ ເພາະວ່າເຄີຍເປັນ MC ງານເນີ້ຍໃຫຍ່ໆເນາະ ກໍມີການຫຼິ້ນເກມ ຫຍອກກັບທ່ານຜູ້ຊົມ ຫຍອກກັບແຟນເພງຕະຫຼອດ. ບໍ່ຢາກໄປສະແດງໜັງຄືເພິ່ນນະ? ກະອັນນີ້ກະມັກຢູ່ເນາະ ແຕ່ວ່າຄືຊິສະແດງເປັນພະເອກນີ້ ຄືຊິບໍ່ຄືປານໃດ. ເປັນຫຍັງ? ຕ້ອງເປັນແບບວ່າ ເປັນຕົວປະກອບແບບວ່າໃຫ້ມັນຕະຫຼົກ. ຫາມສາຍໄຟ ຍ່າງກາຍກ້ອງຊີ້. ໂອ້ຍເນາະ. ນ້ອງນະພາ ບັດນີ້ເນາະ ຫຼາຍໆຄົນຢາກຈະຮູ້ແລ້ວ ໂດຍສະເພາະແມ່ສາວໆ ຄົງຢາກຈະຮູ້ຄືກັນກັບໜູນາເນາະ ວ່າໜຸ່ມໆເນາະ ໜ້າຕາດີແບບນີ້ເນາະ ກໍຄືວ່າສາວໆທີ່ຈະເລືອກເອົາມາເປັນແຟນ ຫຼືວ່າຈະມາເປັນຄູ່ໃຈໃນອະນາຄົດພາຍພາກໜ້າ ຫຼືວ່າຈະແຕ່ງດອງນຳຈັ່ງຊີ້ນີ້. ໂອ້ ຫຼາຍໂພດເລີຍຕິບໍ? ຫຼາຍໂພດອະ. ເນາະ ຈະຕ້ອງເອົາປະມານໃດ ຮູບຮ່າງໜ້າຕາ ນິໄສ ທຸກຢ່າງ ຕອບມາໃຫ້ໝົດເດີ. ກໍພຽງແຕ່ເພິ່ນນັ້ນເອົາໃຈໃສ່ໃນຕົວເຮົາ ແລ້ວກະຮັກເຮົາ ກໍຄືວ່າທຸກຢ່າງບໍ່ຕ້ອງໃຫ້ມັນດີເກີນໄປ ແລ້ວກະບໍ່ດີເກີນໄປ ຄືປະມານວ່າເອົາແບບເຄິ່ງໆກາງໆ ພໍດີ ພໍດີພໍງາມ ໃຫ້ມີຄວາມສຸກເນາະ ແລ້ວກະມັກເປັນຄົນທີ່ແບບເຂົ້າໃຈໃນຕົວເຮົາ ແລ້ວກະເປັນຄົນທີ່ໜ້າຮັກ. ມັກແບບຜູ້ຍິງທີ່ແບບວ່າເຂົ້າໃຈເຮົາໄດ້ງ່າຍໆ. ນັກຮ້ອງສອງໜຸ່ມທີ່ວ່າຈະມາແຈ້ງເກີດໃນວົງການບັນເທີງລາວຂອງພວກເຮົາອີກເທື່ອໜຶ່ງເນາະ ຝາກອັລບັ້ມເຕັມໆເຮົາເລີຍ. ພວກເຮົາ Gentleman ເນາະ ກໍຕ້ອງຂໍຝາກອັລບັ້ມໂນເກເນາະ ໄວ້ກັບທ່ານຜູ້ຊົມເນາະ ໝູ່ເພື່ອນ ພີ່ນ້ອງເຮົານີ້ແຫຼະເນາະ ຄົນລາວເຮົານີ້ແຫຼະ ຮ່ວມກັນສະໜັບສະໜູນເພງລາວ. ແມ່ນ ເນາະ ຄິດວ່າໜ້າຈະໄດ້ເປີດໂຕໄວໆນີ້. ອັນນີ້ຝາກຜົນງານແລ້ວ ແຕ່ວ່າຕອນນີ້ໃຫ້ຊ່ວຍ ເພາະວ່າຕອນນີ້ອາກາດຮ້ອນຫຼາຍ ຢາກໃຫ້ປຸກລະດົມໃຫ້ທາງພີ່ນ້ອງຂອງພວກເຮົານີ້ຊ່ວຍກັນເລື່ອງຂອງພາວະໂລກຮ້ອນເລີຍຊະ. ກໍໃຫ້ທຸກໆຄົນປິດໄຟຊ່ວຍກັນເນາະ ຄືວ່າ ປິດໄຟເລີຍ ປິດໄຟ ປິດໄຟເລີຍ ບໍ່ແມ່ນດຽວນີ້. ເອົາ ບໍ່ແມ່ນດຽວນີ້ຫວາ? ກໍໃຫ້ປິດໄຟແບບວ່າເວລາທີ່ວ່າເຮົາບໍ່ໄດ້ຢູ່ບ້ານເນາະ ບໍ່ໄດ້ແບບວ່າດອກໃດທີ່ວ່າບໍ່ສຳຄັນອີ່ຫຍັງນະ ບໍ່ຈຳເປັນທີ່ຈະໃຊ້ກໍປິດໄວ້ຈະດີກວ່າ ຄືວ່າວິນາທີໜຶ່ງກໍຊ່ວຍສາມາດລົດໂລກຮ້ອນເຮົາໄດ້. ເປັນຕາແພງ. ນີ້ທ່ານຜູ້ຊົມ ນີ້ສອງໜຸ່ມນີ້ຝາກໄວ້ກັນແລ້ວກັນ ໃຫ້ຢູ່ໃນອ້ອມອົກອ້ອມໃຈຂອງທ່ານຜູ້ຊົມເນາະ ເພາະວ່າເພງຂອງພວກເພິ່ນນີ້ກໍຕັ້ງໃຈອີ່ຫຼີເພິ່ນວ່າເນາະ. ແມ່ນແລ້ວ ຈັ່ງໃດກໍຝາກໄວ້ກັນແລ້ວກັນ ແຕ່ວ່າຕອນນີ້ນ້ອງພາ ພວກເຮົາກໍຕ້ອງຂໍຂອບໃຈຫຼາຍໆເນາະ. ແມ່ນແລ້ວ ແລະໃນຕອນນີ້ເຮົາກໍມີຮູບພາບງາມໆ ເພື່ອເປັນກຳລັງໃຈໃຫ້ແກ່ໜຸ່ມໆເນາະ ວົງ Gentleman ຕອນນີ້ໄປເຊີນເລີຍ. ນີ້ ນີ້ກໍຄືຂອງຂວັນພິເສດມອບໃຫ້ແກ່ Gentleman ຮັບໄປເລີຍເຈົ້າ. ຢ່າລືມກັນແລ້ວກັນເດີ ສຳລັບທ່ານໃດທີ່ວ່າຢາກຈະໄປປິ່ນຮູບພາບງາມໆແບບນີ້ ໂດຍສະເພາະແມ່ເຈ້ຍໂຟໂຕ້ແບບຊີ້ເນາະ ລາຄາເປັນກັນເອງ ໄດ້ທີ່ຮ້ານເຈນຄອມພິວເຕີ ໄປໃຊ້ບໍລິການກັນໄດ້. ເນາະ ເບິ່ງພາບນີ້ກໍຄິດຮອດລາຍການ Music Boom ແດ່. ອອກອັລບັ້ມໃໝ່ກໍມາອີກເທື່ອໜຶ່ງນະ. ແລ້ວຕອນນີ້ທ່ານຜູ້ຊົມພ້ອມແລ້ວກັບຜົນງານຂອງສິນລະປິນສອງໜຸ່ມນີ້ ທີ່ຈະໃຫ້ທ່ານຜູ້ຊົມໄດ້ຮັບຊົມກັນ ແລະຕອນນີ້ໄປຟັງເພງກັນເລີຍ. ນັ້ນກໍຄືເພງ ຄົນຖືກຖິ້ມ.